ພີ່ນ້ອງ ກໍຖືວ່າມາເທກັນເຈື່ອນ ພີ່ນ້ອງເອີຍ ບໍລິເວນອ້ອມວັດ ທ່ານຜູ້ຊົມເອີຍ. ເປັນໄງທີ່ທ່ານຜູ້ຊົມເອີຍ. ຄັ້ງແລກ ພີ່ນ້ອງເອີຍ ມື້ນີ້ກໍຖືວ່າຄົນຫຼາຍພໍສົມຄວນ ຫຼາຍຈຸຫຼາຍໜ່ວຍ ພີ່ນ້ອງເອີຍ. ເຂົາເຈົ້າກໍໄດ້ແບ່ງຈຸແບ່ງໜ່ວຍ ເຮັດໜ່ວຍໄທໜ່ວຍລາວ ພີ່ນ້ອງເອີຍ. ນ້ອງດວງ ພີ່ນ້ອງເອີຍ ມື້ນີ້ໄດ້ມາຄືເກົ່າ ພີ່ນ້ອງເອີຍ. ພີ້ ທາງນີ້ໃກ້ຊິແລ້ວແລ້ວ ພີ່ນ້ອງເອີຍ. ທາງນີ້ໃກ້ຊິແລ້ວແລ້ວ ພີ່ນ້ອງເອີຍ. ຍັງແຕ່ກອງເຮົາ ພີ່ນ້ອງເອີຍ. ເຂົາກະຊິແລ້ວເບິດແລ້ວ ພີ່ນ້ອງເອີຍ. ຍັງແຕ່ທາງເຮົາ ຍັງມາປູນໄວ້ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມື້ນີ້ມາເທອັນນັ້ນວັດ ພີ່ນ້ອງເອີຍ. ເຮົາຢູ່ຈຸ ເຮົາມີປ້າຍຫັ້ນເດ ມັນມີໜ່ວຍບ່ອນໃດ ແບບວ່າເຮົາຈັກວ່າຊື່ໜ່ວຍ ເຮົາກໍໄປບ່ອນນັ້ນ. ພີ່ນ້ອງເອີຍ. ມີປ້າຍ. ເຕີບເດີ. ໜ່ວຍ 25 ພີ່ນ້ອງ. ມາບໍ່ຄົບ. ພີ່ນ້ອງເອີຍ ກໍຖືວ່າມາເທກັນເຈື່ອນ ພີ່ນ້ອງເອີຍ ບໍລິເວນອ້ອມວັດ ທ່ານຜູ້ຊົມເອີຍ. ເປັນໄງທີ່ທ່ານຜູ້ຊົມເອີຍ. ຄັ້ງແລກ ພີ່ນ້ອງເອີຍ ມື້ນີ້ກໍຖືວ່າຄົນຫຼາຍພໍສົມຄວນ ຫຼາຍຈຸຫຼາຍໜ່ວຍ ພີ່ນ້ອງເອີຍ. ເຂົາເຈົ້າກໍໄດ້ແບ່ງຈຸແບ່ງໜ່ວຍ ເຮັດໜ່ວຍໄທໜ່ວຍລາວ ພີ່ນ້ອງເອີຍ. ກໍມາເທອ້ອມຮອບວັດແຫຼະ ທ່ານຜູ້ຊົມເອີຍ. ເທກັນເຈື່ອນ ທ່ານຜູ້ຊົມເອີຍ. ນ້ອງດວງ ພີ່ນ້ອງເອີຍ ມື້ນີ້ໄດ້ມາຄືເກົ່າ ພີ່ນ້ອງເອີຍ. ກະເປັນວັດບ້ານສົມໂຄດພີ່ນ້ອງເອີຍ. ນີ້ແຫຼະ ມື້ນີ້ກະເປັນມື້ເທກັນເຈື່ອນ ເທກັນເປື້ອນ ເຮັດລວມພີ່ນ້ອງເອີຍ. ນີ້ແຫຼະ ເປັນຈຸ ແບ່ງເປັນຈຸເປັນໜ່ວຍພີ່ນ້ອງເອີຍ. ນີ້ກະຍັງກວ້າງຂວາງພໍສົມຄວນພີ່ນ້ອງເອີຍ. ພີ້ ທາງນີ້ໃກ້ຊິແລ້ວແລ້ວພີ່ນ້ອງເອີຍ. ທາງນີ້ໃກ້ຊິແລ້ວແລ້ວພີ່ນ້ອງເອີຍ. ຍັງແຕ່ກອງເຮົາພີ່ນ້ອງເອີຍ. ເຂົາກະຊິແລ້ວເບິດແລ້ວພີ່ນ້ອງເອີຍ. ຍັງແຕ່ທາງເຮົາ ຍັງມາປູນໄວ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກໍຖືວ່າຕອນນີ້ໃກ້ສຳເລັດຕາມສົມ.